ຄລິບນີ້ມາເຮັດໃຫ້ລະເດີ ວິທີຊື້ເຂົ້າປຸງໃນແອັບ EasyGo ໂດຍທີ່ບໍ່ຕ້ອງເຂົ້າຮ້ານ. ຫຼາຍຄົນຖາມມາ ມື້ນີ້ຊິເຮັດໃຫ້ລະ ໄປເບິ່ງ. ແຕ່ຕ້ອງເປັນບັນຊີທີ່ເປີດກັບທາງຮ້ານແລ້ວໆ ຜ່ານການຢືນຢັນຕົວຕົນແລ້ວ ແລ້ວກໍຜູກບັນຊີທະນາຄານແລ້ວໆ ຈັ່ງສາມາດຊື້ໄດ້ເດີ. ກ່ອນອື່ນໝົດໃຫ້ເຂົ້າໄປໃນແອັບກ່ອນ. ໜ້າຕາແອັບກໍຈະປະມານນີ້. ໃນແອັບກໍຈະມີບອກລາຄາປັດຈຸບັນເລີຍ. ມື້ນີ້ເຮົາຈະມາຊື້ໃນກົດເຂົ້າໂຕທຳອິດເລີຍ ລາຍການຊື້ຄຳ. ເມື່ອເຮົາກົດເຂົ້າມາໜ້າຊື້ແລ້ວ ເຮົາຈະເຫັນລາຄາຊື້ ແລ້ວກໍລາຄາຂາຍ. ລາຄາຊື້ຈະເປັນລາຄາທີ່ທາງຮ້ານຊື້ນຳເຮົາຄືນ, ສ່ວນລາຄາຂາຍຈະເປັນລາຄາທີ່ເຮົາຊື້ກັບທາງຮ້ານ ນະ ປັດຈຸບັນ. ແລ້ວວິທີຊື້ຈະມີຢູ່ສອງແບບ, ຊື້ເປັນຈຳນວນເງິນ ຫຼືວ່າຊື້ເປັນນ້ຳໜັກຄຳກໍໄດ້. ມື້ນີ້ອອນຈະຊື້ເປັນຈຳນວນເງິນ. ເລືອກໃສ່ຈຳນວນເງິນ ແລ້ວໃສ່ຈຳນວນເງິນທີ່ເຮົາຕ້ອງການຊື້ ໂດຍຂັ້ນຕ່ຳແມ່ນ 100,000 ກີບ. ໃສ່ຈຳນວນເງິນທີ່ເຮົາຕ້ອງການຊື້ຄົບແລ້ວ, ຫຼັງຈາກນັ້ນເຮົາກໍກົດຕໍ່ໄປ. ມັນກໍຈະຂຶ້ນໃຫ້ເຮົາເລືອກບັນຊີທະນາຄານທີ່ເຮົາຜູກໄວ້ ຫຼືວ່າບັນຊີທະນາຄານທີ່ເຮົາຕ້ອງການຊຳລະ. ກົດເລືອກບັນຊີທະນາຄານທີ່ເຮົາຕ້ອງການຊຳລະ. ຕົວຢ່າງ ຖ້າເປັນການຄ້າກໍຈະເດ້ງເຂົ້າກັບ BCL One. ຫຼັງຈາກນັ້ນມັນກໍຈະໃຫ້ເຮົາໃສ່ລະຫັດຜ່ານຂອງແອັບທະນາຄານ ແລ້ວໃຫ້ເຮົາເລືອກບັນຊີທີ່ເຮົາຕ້ອງການຊຳລະ. ກົດຊຳລະຕາມຂັ້ນຕອນໄດ້ເລີຍ. ຖ້າຜູ້ທີ່ບໍ່ທັນເຄີຍຊື້ ເຂົ້າຊື້ເປັນເທື່ອທຳອິດ, ມັນຈະໃຫ້ເຮົາຕອບຄຳຖາມທີ່ເປັນຄຳຖາມລັບຂອງການຊຳລະເງິນຂອງເຮົາໃນແອັບທະນາຄານ. ຫຼັງຈາກທີ່ເຮົາກົດຊື້ສຳເລັດ, ທາງແອັບກໍຈະມີໃບບິນແບບນີ້ໃຫ້ເຮົາ. ເຮົາຢາກຮູ້ວ່າຍອດຄຳເຮົາມີເທົ່າໃດ, ມູນຄ່າຕົ້ນທຶນຂອງເຮົາຊື້ໄປເທົ່າໃດ, ແລ້ວລາຄາປັດຈຸບັນເຮົາໄດ້ກຳໄລ ຫຼື ຂາດທຶນ. ເຮົາກໍກັບໄປທີ່ໜ້າຫຼັກຂອງແອັບ, ແລ້ວທາງເທິງສຸດຈະເປັນຂໍ້ມູນຂອງເຮົາ. ມູນຄ່າຕົ້ນທຶນຈະເປັນຕົ້ນທຶນທັງໝົດທີ່ເຮົາຊື້. ມູນຄ່າປັດຈຸບັນຈະເປັນລາຄາຄຳປັດຈຸບັນທີ່ເຮົາສາມາດຂາຍໄດ້, ຈຳນວນເງິນຕາມນັ້ນເລີຍ.